ໄມ້ເລື່ອຍ ບຸນ ຊິຫາຕົວນັ້ນໄດ້ມາໃສ່ ລາວເຮັດບໍ່ໄດ້ຍ່າງໄດ໋ ແຂນດຽວໂລດ. ພະອາຈານວັດປ່າພູຄໍ້ກໍຍັງອອກມາຊື່ນຊົມວ່າພູຜານີ້ເກັ່ງຫຼາຍ ຢູ່ໃນວັດໃນວາ ຕອນເວັນກໍຊ່ວຍວັດປັບປຸງກໍ່ສ້າງ ຕົກກາງຄືນສວດມົນ ຕື່ນແຕ່ເຊົ້າໄປບິນທະບາດກັບຫຼວງພໍ່. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ ຈະພາທຸກຄົນໄປຕິດຕາມເລື່ອງລາວຂອງທ້າວພູຜາ ຫຼືວ່າທ້າວມືດເນາະ ຄົນຕິດຖ້ຳ ຄົນປ່າອອກຈາກຖ້ຳ ທ່ານຜູ້ຊົມ. ເລື່ອງລາວກໍມີຢູ່ວ່າມື້ວານນີ້ຫັ້ນລະ ທາງພະອາຈານເພິ່ນກໍໄດ້ໄປເບິ່ງເນາະ ຊີວິດການເປັນຢູ່ຂອງພູຜາ ແຕ່ລະມື້ແຕ່ລະເວັນນີ້ເປັນຈັ່ງໃດ ເພິ່ນກໍໄດ້ໄປເບິ່ງ ໄປຖ່າຍທອດໃຫ້ບັນດາຜູ້ທີ່ຢາກໃຫ້ມັນເກີດປະເດັນດຣາມາ ຜູ້ທີ່ດ່າພູຜາ ຜູ້ທີ່ຕຳໜິແບບແຮງໆໃຫ້ພູຜາ ໃຫ້ໄດ້ໄປເຫັນປະຈັກຕາ. ຂະໜາດພະອາຈານເນາະ ເປັນຜູ້ນຳສົງຫຼາຍສິບຮູບ ເປັນເຈົ້າອາວາດຢູ່ຫັ້ນ ເພິ່ນກໍຍັງບໍ່ເວົ້າບໍ່ວ່າຫຍັງ ເພິ່ນຍ້ອງຍໍສັນລະເສີນພູຜາດີຂະໜາດໃດທຸກຄົນ ບໍ່ແມ່ນວ່າຍ້ອງລ້າໆໃດ໋. ພູຜາເຮັດໃຫ້ເຫັນຈະໆເລີຍ ເຊິ່ງເພິ່ນມີຄວາມສາມາດ ທັງພະອາຈານກໍບອກວ່າມີຄວາມສາມາດຫຼາກຫຼາຍ ມາຢູ່ວັດບໍ່ໄດ້ຢູ່ລ້າໆ ບໍ່ໄດ້ວ່າມາກິນເປືອງເຂົ້າສຸກລ້າໆ ທຸກຄົນເອີຍ. ຕົກຕອນຊ່ວງຕອນເວັນນີ້ເພິ່ນກໍຊ່ວຍທັງວັດ ມີການປັບປຸງລານວັດ ມີການປັບປຸງບ່ອນແທ່ນໃຫ້ຍາດໂຍມເຂົ້າມານັ່ງພັກຜ່ອນ ເປັນບ່ອນຢູ່ອາໄສຂອງຍາດໂຍມມາທຳບຸນທຳທານ ທ່ານຜູ້ຊົມ. ມີການກໍ່ຊົງກໍ່ສ້າງ ພູຜາກໍເຮັດເປັນໝົດ ເພາະວ່າຄົນຢູ່ແຖວບ້ານນອກຂອງລາວເຮົາກະ ສ່ວນໃຫຍ່ກະມາເຮັດກໍ່ສ້າງ ມີຝີໄມ້ລາຍມືທາງດ້ານນີ້ຢູ່ແລ້ວ. ເຊິ່ງພູຜາກະຈັບມືດຽວ ຊ້ວນຊາຍໃສ່ ຊ້ວນຫີນແຮ່ລົງ ປັບໄດ້ລະດັບແລ້ວກະຊິເອົາປູນມາລາດມາຖອກໃສ່. ເຊິ່ງພະອາຈານກະຢືນເບິ່ງຖ່າຍຄລິບ ຖ່າຍທອດອອກມາໃຫ້ພີ່ນ້ອງຊາວລາວຊາວໄທໄດ້ເຫັນນຳກັນ. ເບິ່ງແລ້ວກະຮູ້ສຶກຊື່ນບານຫົວໃຈ ບໍ່ຄິດບໍ່ຝັນວ່າທັງພະຜູ້ຫຼັກຜູ້ໃຫຍ່ຈະຊື່ນຊົມພູຜາຂະໜາດນີ້. ແຕ່ວ່າໂລກໂຊຊຽວແມ້ ຜູ້ອິດສາກະອິດສາ ປຽບສະເໝືອນມານມາຂໍສ່ວນບຸນນະ. ເຫັນພູຜາໄລຟ໌ສົດ ອັນ ທ່ອງຄຳພອກ ທ່ອງຄຳພີ ທ່ອງບົດສວດ ກະມາຄອມເມັນແນວນັ້ນແນວນີ້ ຄືວ່າຕົນເອງບວດມາຫຼາຍພັນສາ ຄືວ່າຕົນເອງບັນລຸທຳແລ້ວ ຕິຫັ້ນຕິນີ້ຊັ້ນໃດ໋. ບາດພະຜູ້ໃຫຍ່ເພິ່ນແກ່ພັນສາ ເພິ່ນບໍ່ໄດ້ຊິຕຳໜິວິພາກວິຈານ ເພິ່ນກໍປ່ອຍໄປຕາມກຳ ຕາມຍົດຖາກຳ ຜູ້ໃດເຮັດດີກໍຊິໄດ້ດີ ຝຶກຝົນຫຼໍ່ຫຼອມເທື່ອລະເລັກເທື່ອລະນ້ອຍໄປ. ອັນນີ້ຄືພະຜູ້ບັນລຸທຳແທ້ ທ່ານຜູ້ຊົມ. ລາຍລະອຽດຈະເປັນແນວໃດ ໄປຟັງຈາກປາກພະອາຈານໄດ້ເລີຍເນາະ ວ່າພູຜາເຮັດໄດ້ດີຂະໜາດໃດ. ໄປຊົມພ້ອມໆກັນເນາະ FC ແຟນຄລັບເອີຍ. ບໍ່ ບໍລິສັດມາແຕ່ໃດ ກາເຟກໍບໍລິສັດ ດີແລ້ວ ບໍ່ຊັ້ນຂອງເສບຕິດ ມັນສັ່ນແລ້ວມັນກໍເປືອງຢູ່ນັ້ນນະ. ບໍ່ ອັນນັ້ນມັນເປືອງຫັ້ນນະ ຢາສູບມັນຍັງຢາ ຂະນ້ອຍຍັງເຊົາບໍ່ໄດ້ ກໍບອກໃຈນະ ເຊົາດູ ຂຶ້ນກັບໃຈເຮົາເອງເນາະ. ເຊົາດູຈັກບາດ ບໍ່ຕ້ອງ ຢຸດມັນດູ ບໍ່ເຖິງວ່າກໍໄປ ຂະນ້ອຍເຄີຍເຊົາຂາດ ບາດດຽວເມື່ອຍ ເຊົາມາແລ້ວ 10 ປີແລ້ວ ມັນມີແນວຈູງໃຈສູບກໍສູບ. ເອົາໄປໃສ່ໃຫ້ກັນ ດຽວປະດັບເອງເນາະ. ດຽວຊິແຊມໃຫ້ ມັນເປັນໄມ້ເລື່ອຍ ບຸນ ຊິຫາຕົວນັ້ນໄດ້ມາໃສ່ ລາວເຮັດບໍ່ໄດ້ຍ່າງໃດ໋ ແຂນດຽວໂລດ. ຄົນເຄີຍຢູ່ຖ້ຳຢູ່ພູ ຂະຫຍັນຂັນແຂງ ເຫື່ອບໍ່ອອກບໍ່ເຊົາດອກ. 500 ມັນຈະ 100 600. ໂອ້ ເອົາຫີນໃສ່ລະປູນລາດເລີຍບັດນີ້ ສູດເຜົາຂະມຸ. ໂອ້ ພູຜາຄຳຄາທຳ ມາຢູ່ວັດຢູ່ວາເປັນໝົດ ວຽກຫຍັງກໍດີ ສ້າງກໍ່ເທປູນ. ດີກວ່າບໍ່ມາແຕ່ຖ້ຳເນາະ. ເຄີຍຜ່ານຖ້ຳຜ່ານຮູມາ ຜ່ານຮ້ອນຜ່ານໜາວ ຜ່ານພູຜ່ານຜາມາ ມາຢູ່ວັດດຸໝັ່ນຂະຫຍັນດີ ຊ່ອຍວັດຊ່ອຍວາ. ໂອ້ ເຈົ້າຊິໄດ້ບຸນຫຼາຍແລ້ວບັດ. ເຫັນບໍ່ລະ? ຄັນວ່າພະອາຈານບໍ່ຖ່າຍທອດອອກມາ ພວກເຮົາກໍຄົງບໍ່ເຫັນເນາະ. ພວກເຮົາບໍ່ຮູ້ ພວກເຮົາບໍ່ເຫັນເດ້. ແຕ່ລະມື້ກໍເຫັນແຕ່ພູຜາເນາະ ໄລຟ໌ສົດຕອນໄປບິນທະບາດເນາະ ຕອນໄປຮັບບາດກັບຍາດໂຍມ ໄລຟ໌ສົດຕອນແລງມາຊິ ອັນນ່າ ສວດໝອກສວດມົນ ເພິ່ນກໍໄລຟ໌ສົດແບບຊີ້ ມີສອງສາມຄັ້ງນີ້ແຫຼະ ກໍໄລຟ໌ສົດແບບນີ້ ທ່ານຜູ້ຊົມ. ກໍບໍ່ຄິດບໍ່ຝັນວ່າຈະມີການຊ່ວຍການຊ່ວຍງານໄດ້ບໍ່ເນຍ ມີການປຸກສ້າງອັນໃດ ມີການເຮັດອີ່ຫຍັງຄືພູຜາ. ຄັນກໍລະນີວ່າບວດຢູ່ນີ້ນະ ດີໄດ໋ ດີຕໍ່ວັດນີ້ຫຼາຍ ເພາະວ່າພູຜາຈະເປັນຜູ້ທີ່ ອັນນ່າ ມາຊ່ວຍວັດນີ້ສ້າງສາໄດ໋ ເພາະເພິ່ນມີສີໄມ້ລາຍມືທາງດ້ານນີ້ຢູ່ແລ້ວ ແລ້ວຮ່າງກາຍແຂງແຮງອີກຕື່ມ ຮ່າງກາຍແຂງແຮງ. ໃນເມື່ອຮ່າງກາຍແຂງແຮງແລ້ວກະສ້າງເປັນອີກຕື່ມເນາະ ເຮັດເປັນຊ່າງກໍ່ສ້າງໄດ້. ຫ້ວຍ ວັດນີ້ຍິ່ງຈະຈະເລີນຮຸ່ງເຮືອງໄປພາຍໃຕ້ການນຳພາຂອງອາຈານ ເຊິ່ງເພິ່ນສະຫຼາດຫຼັກແຫຼມ ເພິ່ນແກ່ພັນສາ. ມີລູກວັດມາຢູ່ແບບນີ້ກະ ຫ້ວຍ ໄປກັນອຳລຳອຳລຳແຫຼະທ່ານຜູ້ຊົມ. ທັງພະອາຈານກະວ່າ ໂອ້ ເກັ່ງຫຼາຍ ໃຊ້ມືດຽວເຮັດເລີຍເນາະ ຝີໄມ້ລາຍມືຂອງຊົນເຜົ່າຂະມຸວ່າຊັ້ນເດ. ເພິ່ນຊິໄດ້ບຸນຫຼາຍໄດ໋ວ່າຊັ້ນ. ພູຜາກະຫົວຍິ້ມເປີ້ຍິ້ມເປີ້ຍ ເມື່ອຍແດ່ກະອົດເອົາເດ້ທ່ານຜູ້ຊົມເອີຍ. ແນວພະອາຈານມາຢືນຍ້ອງຢືນຊົມຂະໜາດນີ້ແລ້ວ ເຫັນບໍ່ລະ? ຄົນເຮົານະ ມັນຈະໄປໃຫ້ດີເພີເຟັກໝົດທຸກຢ່າງກະບໍ່ໄດ້. ແມ້ກະທັ່ງຈົວເນນຜູ້ທີ່ມາຄອມເມັນວ່າໃຫ້ພູຜາ ເຈົ້າກໍບໍ່ໄດ້ດີເລີດປະເສີດສີໄປກວ່າພູຜາ. ເຖິງແມ່ນວ່າເຈົ້າບວດຢູ່ໃນຮົ່ມກາສາວະພັດ ແຕ່ການທີ່ມາເວົ້າມາວ່າລັກສະນະແບບຊີ້ ມັນບໍ່ແມ່ນວິຖີທາງທີ່ຄົນບວດ ມັນບໍ່ແມ່ນວິຖີແນວທາງຂອງຄົນໃສ່ຜ້າເຫຼືອງເລີຍ. ຄັນຄົນໃສ່ຜ້າເຫຼືອງບວດມາຫຼາຍພັນສາ ກໍຄວນຈະມີວິຈາລະນະຍານໃນການເວົ້າແດ່ ມີແນວຄິດໃນການເວົ້າ ຈະເວົ້າແນວໃດມັນຈະເໝາະສົມ ມັນຈະຄວນແດ່ ທ່ານຜູ້ຊົມ FC ແຟນຄລັບ. ເອົາ ສຳລັບຄລິບນີ້ກໍບໍ່ເວົ້າຫຼາຍຢາຍຫ່າງ ທ່ານຜູ້ຊົມ ມານຳສະເໜີເລື່ອງລາວມຸມມອງດີໆ ຈາກພະອາຈານທີ່ເພິ່ນໄປຖ່າຍຄລິບ ທີ່ເພິ່ນນຳສະເໜີລູກສິດຮັກສິດແພງເພິ່ນອີກຄົນໜຶ່ງ ກໍຄືພູຜາເນາະ. ປັດຈຸບັນນີ້ກໍເປັນວຽກເປັນວາ ເປັນວຽກເປັນງານ ຍັງບໍ່ເຮັດອີ່ຫຍັງ ຍັງບໍ່ເຮັດພຶດຕິກຳອີ່ຫຍັງເຮັດໃຫ້ທາງອັນນັ້ນເດືອດຮ້ອນ ແມ້ແຕ່ນ້ອຍເລີຍ ທ່ານຜູ້ຊົມ FC ແຟນຄລັບເອີຍເນາະ. ເອົາ ກໍຫວັງວ່າ FC ແຟນຄລັບຈະຖືກອົກຖືກໃຈພູຜາ ເຮັດໄດ້ດີແລ້ວລະ ຈົນພະອາຈານມາຍ້ອງຍໍຂະໜາດນີ້. ຝາກຄົນລະໄລ້ ຄົນລະແຊ ເພື່ອເປັນກຳລັງແຮງໃຈໃຫ້ກັບພູຜາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ກໍຂໍລາທ່ານຜູ້ຊົມໄປພຽງສ່ຳນີ້ກໍແລ້ວກັນເດີທຸກຄົນ. ສະບາຍດີ.